ບໍ່ຢ້ານດອກ. ຮະ? ມີບໍ່? ມີບໍ່ທາກ? ຮະ? ທຳມະດາ ບໍ່ໄດ້ໄກປານໃດ ຍ່າງໄດ້ຂ້ອຍນະ. 10 ຫຼັກ 20 ຫຼັກກໍຍ່າງໄດ້ ແຕ່ວ່າຕອນນີ້ນີ້ ເຮົາຍ່າງກໍບໍ່ໄກດອກ ບໍ່ໄກດອກ ມີແຕ່ 5 ຫຼັກ ຈາກບ້ານໄປຫາອັນຫົນທາງ. ເອົາ ສະບາຍດີບັນດາທ່ານ ມື້ນີ້ແມ່ນພວກເຮົາລົງສະໜາມ ແລ້ວກະມານອນຢູ່ບ້ານໝາກຕຸ. ໂອ້ ຝົນຕົກໜັກມື້ຄືນນີ້ ມື້ນີ້ກະບໍ່ມີລົດ ກະລົດມາບໍ່ໄດ້ ແລ້ວກະໄດ້ຍ່າງເມືອແຫຼະກັບທີມງານສອງຄົນ. ເປັນແນວໃດນັ້ນ ໃຫ້ບັນດາທ່ານຕິດຕາມນຳພວກເຮົາເນາະ ຄວາມຍາກລຳບາກ ຄວາມຍາກລຳບາກກະແນວນີ້ແຫຼະ ນັກພັດທະນາ ຍາມຝົນກໍຕ້ອງໄດ້ຍ່າງແຫຼະ ເພາະວ່າລົດໄປບໍ່ໄດ້. ຄັນລົດມານີ້ກະຢ້ານລົດມາຄາ ຫຼືວ່າລົດປີ້ນ ພວກເຮົາບໍ່ກ້າ ມີຄວາມສ່ຽງຫຼາຍ ກະເລີຍຕ້ອງໄດ້ຍ່າງ ເພາະວ່າເຮົາກະມີຕີນມີອັນນັ້ນ ເຮົາກະໄດ້ຍ່າງໄປ. ແນວໃດກະຕິດຕາມນຳກັນເດີ ຊິຖ່າຍເປັນວິດີໂອ ແລ້ວກະຊິໃຫ້ບັນດາທ່ານຫັ້ນໄດ້ເບິ່ງວ່າສະພາບມັນເປັນຈັ່ງໃດ. ບໍ່ຢ້ານດອກ. ຮະ? ມີບໍ່? ມີບໍ່ທາກ? ຖ່າຍຄວາມຍາກຄວາມລຳບາກ ກໍປົກກະຕິນະນີ້ ມັນກໍບໍ່ໄດ້ຍາກ. ລົດມາບໍ່ໄດ້ກໍຕ້ອງໄດ້ຍ່າງ ເປັນເລື່ອງຂອງປົກກະຕິແລ້ວ ເຮົາຊິນເຄີຍກັບມັນລະ. ຍອມເອີ ຍາເຣ ກຸ້ງຫູ. ໜັກບໍ່? ອັນນີ້ກໍຈັບໄປຈັບມາກໍໜັກ. ເອົາລົງແລ້ວກໍແລ້ວເນາະ. ນອນນີ້ ນອນນຳທ້ອງຖິ່ນເນາະ. ທາງມື່ນແລ້ວພະລາດລົ້ມຕາຍແລ້ວ ເຮັດລົດລົ້ມ. ມີແຕ່ 5 ຫຼັກ ຈາກບ້ານໄປຫາອັນຫົນທາງ ຫົນທາງໃຫຍ່ທີ່ວ່າເຮົາໄປໄດ້ຫັ້ນ ປ ປະມານ 5 ຫຼັກ. ຄັນວ່າໃສ່ເກີບແລ້ວມັນມື່ນເດ້ ຕິດຂີ້ຕົມ ແລ້ວເຮົາຈຳເປັນຕ້ອງໄດ້ປົດເກີບ. ຄັນບໍ່ປົດເກີບນີ້ໄປບໍ່ໄດ້. ຜູ້ບໍ່ເຄີຍໄປນີ້ກະກົ້ນຂີ້ທັງໂລດແຫຼະ. ໂອ້ ທຳມະຊາດ ທຳມະຊາດບ້ານເຮົາອັນນີ້. ໄປຫາໜໍ່ໄມ້ນີ້ມາແກງກໍໄດ້ ທຳມະຊາດ ຢູ່ບ້ານເຮົານີ້ອຸດົມສົມບູນ. ຍາມຝົນຕົກກໍຕ້ອງໄດ້ຍ່າງ. ຟ້າແດດກະຂີ່ລົດກະມີແຕ່ຂີ້ຝຸ່ນແຫຼະ. ເລືອກເອົາ ຊິເລືອກຍ່າງ ຫຼືວ່າຊິເລືອກຂີ່ລົດ. ໂອ້ຍ ໜັກເຕີບແລ້ວອັນນີ້. ເບື້ອງໜຶ່ງຈັບກ້ອງ ເບື້ອງໜຶ່ງຈັບກ້ອງ ເບື້ອງໜຶ່ງຈັບຖົງ. ຖ່າຍແລ້ວກໍຄ່ອຍມາຕັດອອກ. ນີ້ ແນວນີ້ນີ້ ແນວນີ້ນີ້ຄັກສຸດແລ້ວແນວນີ້. ບໍ່ຢ້ານດອກ ມັນຢ້ານເຮົາ. ອົດທົນເດີ ສູ້ໆ ນັກພັດທະນາ. ຮອດເປົ້າໝາຍທີ່ວ່າເຮົາຈະໄປຂຶ້ນລົດ ບລັອກລົດມາຮັບຢູ່ປາກທາງພຸ້ນ. ຄັນວ່າລົດບໍ່ມາຮັບກໍຕ້ອງໄດ້ຍ່າງຮອດປາກແບງພຸ້ນແຫຼະ. ຍ່າງຮອດປາກແບງພຸ້ນແລ້ວກໍຂອງທຳມະດາ. ຍ່າງອີກມື້ໜຶ່ງສອງມື້ພຸ້ນແຫຼະຊິຮອດພຸ້ນ. ຍ່າງມື້ນີ້ໝົດມື້ບໍ່ຮອດຕິ? ບໍ່ຮອດ ໃຊ້ເວລາສອງມື້ສາມມື້ພຸ້ນແຫຼະສຳລັບເຮົາ. ເປັນຈັ່ງໃດ ຫຼັງຈາກທີ່ວ່າຍ່າງຜ່ານໄປ 3 ຊົ່ວໂມງ ຈຶ່ງມາຮອດຈຸດ ພໍດີມາຮອດເຄິ່ງທາງ ຍັງບໍ່ຮອດຈຸດໝາຍປາຍທາງເທື່ອ ເພາະວ່າໃຫ້ລົດໄປຖ້າຢູ່ນອກທາງ. ຕອນນີ້ພັກຜ່ອນກ່ອນ 15 ນາທີ ເມື່ອຍຫຼາຍ ເຂົ້າກໍບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ທຸກຍາກປາກໝອງຢູ່ນີ້ແຫຼະ. ພໍດີຮອດບ່ອນໃຫ້ອັນພໍ່ແມ່ປະຊາຊົນນີ້ ອໍ ອັນນີ້ນີ້ ຖືວ່າສວຍສົດງົດງາມ ງາມຫຼາຍ ງາມຫຼາຍ ເປັນບັນຍາກາດທີ່ວ່າງາມອີກແບບໜຶ່ງ. ຖ້າວ່າທ່ານໃດທີ່ວ່າບໍ່ເຄີຍມາ ມື້ໜ້າກໍລອງມາສຳຜັດເນາະ. ອັນນີ້ບັນຍາກາດ ບັນຍາກາດຂອງມົກຕຸ ທິວທັດອັດຕະງາມ. ຮູ້ສຶກວ່າແນວໃດ ເມື່ອຍບໍ່? ໂອ້ ຮູ້ສຶກວ່າເມື່ອຍຫຼາຍ. ໄດ້ໄປເຮັດ ຍ່າງໄກຈັກເທື່ອ. ແຕ່ລະເທື່ອຫັ້ນ 10 ປາຍປີ. ແຕ່ລະເທື່ອຫັ້ນກະເຄີຍໄດ້ຍ່າງບໍ່? ເຄີຍໄດ້ຍ່າງບໍ່? ແຕ່ວ່າເຮັດວຽກກໍບໍ່ໄດ້ຍ່າງເນາະ ແຕ່ວ່າໄດ້ຍ່າງ 10 ປາຍປີຂ້າງໜ້າ ຍ່າງໄປຊອດບ້ານທີ່ວ່າຫຍຸ້ງຍາກນີ້. ເຄີຍຍ່າງສູງສຸດຈັກກິໂລແມັດ? ໂອ້ ຫຼາຍເດ້. ປະມານຈັກກິໂລແມັດ? 30 ປາຍແຫຼະເນາະ. 30 ປາຍກິໂລແມັດ 30 ປາຍກິໂລແມັດບໍ່? ແມ່ນແຫຼະ. ຍ່າງໄປຊອດຢູ່ບ້ານອັນຫ້ວຍກະ. ເຈົ້າ ຊຸດນີ້ຖືວ່າບໍ່ໄກເນາະ ຫຼືວ່າ ໄກສົມຄວນເນາະ. ໄກສົມຄວນບໍ່? ໄກກວ່າ ໄກກວ່າບໍ່? ແຕ່ສຳລັບຂ້າພະເຈົ້າເອງແລ້ວ ສ່ຳນີ້ນີ້ກະບໍ່ມີບັນຫາ ລະດັບ 10 ຫຼັກ 10 ຫຼັກກະຍັງຍ່າງໄດ້. ຖ້າວ່າລົດບໍ່ມາ ເຮົາກະຍ່າງຂຶ້ນຕື່ມເນາະ ຍ່າງຂຶ້ນໄປຮອດອັນປາກທາງພຸ້ນ. ເພາະວ່າຄັນເຮົາບໍ່ຍ່າງ ເຮົາກະຊິຢູ່ນີ້ ຝົນກະຊິຕົກ ແລ້ວກະນ້ຳກະໝົດແລ້ວ ເຂົ້າກະຊິບໍ່ໄດ້ກິນ. ຕ້ອງໄດ້ຍ່າງເດ້ ຕ້ອງໄດ້ຍ່າງແຫຼະ ລໍຖ້າຄຳຕອບ ເພິ່ນຊິໂທມາວ່າຈັ່ງໃດ ລົດມາໄດ້ບໍ່ ລົດມາບໍ່ໄດ້ກະຊິໄດ້ຍ່າງຂຶ້ນມາ ໄດ້ເອົາເຄື່ອງເອົາຂອງນີ້. ຕອນນີ້ເປ້ເຄື່ອງ ເຄື່ອງນອນ. ຕອນນີ້ກະ 50 ໂລໄດ໋ຕອນນີ້. ຖ້າລົດ ບໍ່ເຫັນລົດຈັກເທື່ອ ແມ່ນ ໜ້າຈະໄດ້ຍ່າງຕື່ມ. ຫຶ ເຫັນບໍ່? ແລ້ວເຈົ້າຊິຍ່າງຂຶ້ນເມືອ? ໄດ້ ຈັກໜ້ອຍຫາມັນມາຮອດກ່ອນ. ອັນໃດ? ແຕ່ວ່າສ່ຳນັ້ນນີ້ ລົດ ແລ້ວໄປໄດ້ ຄັນໄປບໍ່ໄດ້ລາວກໍຊິໂທບອກ. ໂຕນີ້ແມ່ນລົດທີ່ວ່າຊິມາຮັບທີມງານ ລົດມາຮັບທີມງານເຮົາ ກຳລັງລົງມາເນາະ. ແຕ່ວ່າພວກເຮົາກໍໄດ້ຍ່າງມາແລ້ວຫຼາຍຊົ່ວໂມງເຕີບ ຈຶ່ງມາຮອດຈຸດນີ້ ແລະ ໂທຫາທາງໂຊເຟີລົດໃຫ້ມາຮັບຢູ່ໃນຈຸດນີ້ ກະວ່າຊິໄປໄດ້ ຄັນໄປບໍ່ໄດ້ກໍຊິໄດ້ຍ່າງຕື່ມແຫຼະ.